ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ. ທັກທາຍສະບາຍດີ ບັນຍາກາດຕອນແລງໆເນາະພີ່ນ້ອງເອີຍ. ຕອນນີ້ກໍເປັນເວລາປະມານ 5 ໂມງແລງແລ້ວເນາະ. ພາອີ່ແມ່ອອກມານັ່ງຫຼິ້ນຢູ່ກາງທົ່ງໄຮ່ທົ່ງນາພີ້ແຫຼະເນາະ, ລົມເຢັນໆ. ມື້ນີ້ກໍຮູ້ສຶກວ່າມືດຝົນມາເນາະ, ມືດຝົນມາແລ້ວກໍໄປບໍ່ຕົກຊ້ຳເນາະພີ່ນ້ອງເອີຍ, ແຕ່ກະໄຄແດ່ເຢັນແດ່ເນາະ. ມື້ນີ້ກະເປັນຄລິບທີ່ພິເສດເນາະພີ່ນ້ອງເອີຍ, ເປັນຄລິບທີ່ພິເສດທີ່ບ່າວຈິດໄດ້ມາຖ່າຍຄລິບນຳອີ່ແມ່ເນາະ. ປົກກະຕິກະບໍ່ຄ່ອຍໄດ້ຖ່າຍນຳເພິ່ນດອກ, ອັນນີ້ກະເປັນຄລິບແລກເນາະທີ່ໄດ້ແບບມານັ່ງຖ່າຍນຳກັນເນາະ. ເປັນຈັ່ງໃດ? ຈັ່ງໃດກໍເຂີນແດ່ເນາະ. ເຂີນກ້ອງພີ່ນ້ອງ. ເຂີນກ້ອງແລ້ວ. ບໍ່ຈັກຄວາມເວົ້າເພິ່ນວ່າ. ບໍ່ຈັກຄວາມເວົ້າ ເຂີນກ້ອງແລ້ວ. ເປັນຈັ່ງໃດ? ເຂີນກ້ອງແລ້ວຫວານີ້. ນີ້ບໍ່ເຄີຍຖ່າຍເທື່ອ ບໍ່ຖ່າຍວິຖີກັບລູກຊາຍເທື່ອເນາະ. ບໍ່ໄດ້ເຄີຍຖ່າຍເທື່ອ. ເພິ່ນຍັງບໍ່ເຄີຍໄດ້ອອກໜ້າກ້ອງແບບຈິງໆຈັງໆຈັກເທື່ອເນາະ. ກໍຍັງ ອາຍລະບັດນີ້. ອາຍເຂີນ. ເຂີນແລ້ວ. ມື້ນີ້ກໍເປັນຄລິບທີ່ພິເສດເນາະ. ພິເສດແນວໃດພີ່ນ້ອງເອີຍ? ກໍຄືບ່າວຈິດຊິມາເວົ້າມາເລົ່າຄວາມຝັນຂອງບ່າວຈິດກ່ອນເນາະ ໃນການເຮັດຢູທູບ. ການເຮັດຢູທູບເນາະ ບ່າວຈິດຕັ້ງເປົ້າໄວ້ວ່າ ຖ້າວ່າມື້ໜຶ່ງບ່າວຈິດປະສົບຜົນສຳເລັດເນາະ ຫຼືວ່າມີລາຍໄດ້ໃນການເຮັດຄລິບຈາກຢູທູບນີ້ແຫຼະ ບ່າວຈິດມີຄວາມຝັນວ່າຢາກຊິພາແມ່ໄປທ່ຽວເນາະ. ຢາກຊິພາແມ່ໄປທ່ຽວ ຢາກຊິຊື້ຂອງຂວັນໃຫ້ເລັກໆນ້ອຍໆເນາະພີ່ນ້ອງເອີຍ. ເພາະວ່າຕອນບ່າວຈິດຍັງນ້ອຍກະ ບ່າວຈິດຢາກໄດ້ຫຍັງເນາະ ອີ່ແມ່ເພິ່ນກະຊື້ໃຫ້ນະ. ບ່າວຈິດກໍເລີຍແບບວ່າຢາກຕອບແທນເພິ່ນເນາະ, ຢາກຊິຊື້ຂອງໃຫ້ ຢາກຊິພາໄປທ່ຽວ ໃນຄວາມຝັນຕອນນີ້ເນາະ. ກໍຄືບ່າວຈິດກໍໄດ້ຖາມອີ່ແມ່ແລ້ວວ່າເພິ່ນຢາກຊິໄປທ່ຽວຝັ່ງໄທເນາະພີ່ນ້ອງ, ຢາກຊິໄປທ່ຽວກຸງເທບເນາະ. ເຄີຍໄດ້ຍິນແຕ່ຊື່ບໍ່ແມ່? ໄດ້ຍິນແຕ່ຊື່ແລ້ວ ບໍ່ໄດ້ເຄີຍ. ເປັນແນວໃດກຸງເທບ? ບໍ່ຈັກແຫຼະເນາະ. ກຸງເທບກໍບໍ່ໄດ້ໄປຈັກເທື່ອ. ເພິ່ນບໍ່ເຄີຍໄປຈັກເທື່ອເນາະ. ກໍຄືວ່າໄປເຮັດງານຢູ່ ໄປເຮັດງານແຖວໃດ? ຄືວ່າບໍ່ເຄີຍເຫັນກຸງເທບ. ໄປເຮັດງານກໍຢູ່ພີ້ ທາງໜອງໂມພີ້. ຢູ່ແຖວ ອັນພຸ້ນ ມັນບໍ່ຈັກ. ບໍ່ຈັກ. ກຸງເທບ ບໍ່ໄດ້ໄປເທື່ອ. ໄປໄທກໍມີແຕ່ ເຮັດແຕ່ງານຄູ່ມື້ຄູ່ມື້ນະ. ໄປເຮັດງານ ບໍ່ມີໂອກາດໄດ້ໄປທ່ຽວຈັກເທື່ອເນາະແມ່? ບໍ່ ບໍ່ໄດ້ໄປເທື່ອ. ມີແຕ່ເຮັດງານ. ເຈົ້າໄປເຮັດງານຢູ່ໄທຈັກປີ? 9 ປີ. 9 ປີ. 9 ປີ 10 ປີ ປະມານນີ້ແຫຼະເນາະ. ອີ່ແມ່ນີ້ເພິ່ນສົ່ງບ່າວຈິດຮຽນຈົນຈົບ ມ.3 ພີ່ນ້ອງຄິດເອົາເນາະ, ປະມານ 9 ປີ 10 ປີນີ້ແຫຼະເນາະ. ຮຽນຢູ່ທາງຝັ່ງໄທພຸ້ນແຫຼະ ຕັ້ງແຕ່ ປ.1 ຈົນຈົບ ມ.3 ແລ້ວກະກັບມາຢູ່ບ້ານເລີຍ ອີ່ແມ່ກໍໄດ້. ຕອນນີ້ເຈົ້າອາຍຸຈັກປີແລ້ວ? ບອກພີ່ FC ເຮົາແດ່. 58 ຕອນນີ້ນະ. ໂອ້ 58 ປີແລ້ວເນາະ. 58 ເລີຍ. ໃກ້ຊິຮອດ 60 ແລ້ວເນາະ. ຍັງ 2 ປີຮອດ 60 ແລ້ວບາດນີ້. ເລີ່ມແກ່ໄປແກ່ໄປແລ້ວ. ແມ່ນແຫຼະເນາະ, ພໍ່ແມ່ກໍເລີ່ມເຖົ້າລົງເຖົ້າລົງນະ. ເຖົ້າລົງແລ້ວ. ເຮົາກໍໃຫຍ່ຂຶ້ນໃຫຍ່ຂຶ້ນ, ບ່າວຈິດກໍເລີ່ມເຖົ້າແລ້ວຕອນນີ້ກໍໄດ້ເນາະ. 20 ປາຍປີແລ້ວ ບ່າວຈິດກໍໄດ້. ທາງອີ່ແມ່ນີ້ກະ ຕອນນີ້ກະສຸຂະພາບຮ່າງກາຍເພິ່ນກະບໍ່ແຂງແຮງແດ່ເນາະ, ບໍ່ແຂງແຮງ. ແຂງແຮງແລ້ວເປັນນັ້ນນີ້ຢູ່. ເປັນ ເປັນປອດ ເປັນຫຍັງຢູ່ ເປັນໂລກ ໂລກປອດ ແລ້ວກະ ໂລກປອດ ໂລກກະເພາະ. ແນວໃດ ອັນຄືວ່າລົດລົ້ມ? ລົດລົ້ມມື້ນີ້ແຫຼະ. ກໍຄືແຂນນີ້ກະເຮັດວຽກໜັກບໍ່ໄດ້ເນາະພີ່ນ້ອງເອີຍ. ເຮັດໜັກບໍ່ໄດ້ ເຮັດວຽກໜັກ ແບບວ່າວຽກໜັກໆຫັ້ນແຫຼະ. ມັນໂຮມເຂົ້າແລ້ວ ຕາກໍເຈັບແລ້ວເບິ່ງນີ້ນະ. ຕາກະເປັນ ເປັນຕ້ອ ຕ້ອກະຈົກເນາະ. ທາງຝັ່ງໄທເອີ້ນນີ້ ກໍຄືຊິເລີ່ມເຂົ້າຕາດຳນະພີ່ນ້ອງ. ເລີ່ມຊິບໍ່ເຫັນຮຸ່ງແລ້ວເນາະ. ເລີ່ມແລ້ວນະ. ຕອນນີ້ກໍເຫັນຮຸ່ງຢູ່ບໍ່? ເຫັນຮຸ່ງມົວໆນັ້ນນະ. ເຫັນມົວໆເນາະ. ເລີ່ມຊິເຫັນຮຸ່ງແລ້ວ. ກະນີ້ແຫຼະ ທຳມະດາເນາະ, ເຖົ້າແລ້ວກະມີໂລກເຂົ້າມາແລ້ວບາດນີ້. ໂລກເຂົ້າມາແລ້ວ ເຖົ້າແລ້ວບໍ່? ເອົ້າ ບໍ່ເປັນຫຍັງເນາະ, ບໍ່ເວົ້າຫຼາຍເລື່ອງນັ້ນ. ດຽວເຮົາຊິມາເວົ້າທີ່ຊິພາແມ່ໄປທ່ຽວກຸງເທບດີກວ່າເນາະພີ່ນ້ອງເອີຍ. ຄັ້ງແລກແມ່ນບໍ່ແມ່? ໂອ້ ຄັ້ງແລກໄດ້ເຂົ້າໄປເນາະ. ຄັ້ງແລກໃນຊີວິດເນາະ ທີ່ເພິ່ນຊິໄດ້ໄປທ່ຽວ ກໍຄືບ່າວຈິດຕອນນີ້ເນາະ. ຕອນນີ້ຖາມວ່າມີເງິນຫຼາຍບໍ່ ກະບໍ່ມີເນາະ ເງິນຈາກຢູທູບກະແຕ່ລະເດືອນກະໄດ້ພໍໃຊ້ຈ່າຍເນາະ ເດືອນນີ້ກະໄດ້ປະມານ 5,000 ບາດເນາະ 5,000 ບາດ. ຖ້າວ່າຊິພາແມ່ໄປທ່ຽວນີ້ກະຄືຊິໄປໄດ້ຢູ່ ຫາກຊິກັບມານະໄດ້ຫຼືບໍ່ເນາະ ແຕ່ກະບໍ່ເປັນຫຍັງເນາະ ບ່າວຈິດກະເອົາເງິນຢູທູບແດ່ ແລ້ວກະເງິນທີ່ເຫຼືອທີ່ບ່າວຈິດໄປເຮັດງານແດ່ເນາະ ເອົາມາສົມທົບກັນ ເພື່ອຊິໄດ້ເຮັດຄວາມຝັນຂອງຕົວເອງໃຫ້ມັນເປັນຈິງເນາະ ກໍຄືຢາກພາແມ່ໄປທ່ຽວກຸງເທບ ແລ້ວກະພາໄປຢ້ຽມນ້ອງເນາະ ຕອນນີ້ກະບໍ່ສະບາຍ ເປັນໂລກມະເຮັງເນາະ ພີ່ນ້ອງເອີຍເນາະ ກະຢາກພາແມ່ໄປຢ້ຽມລູກເພິ່ນເນາະ ລູກສາວຫຼ້າ ພີ່ນ້ອງເອີຍ. ໂອ້ຍ ຫາກະເປັນສາວ ກະເຈີໂລກໜັກເນາະ ເຈີມະເຮັງ ພີ່ນ້ອງເອີຍ. ກະຢາກຊິພາແມ່ ຢາກຊິພາແມ່ໄປຢ້ຽມນ້ອງ ແລ້ວກະຕ່າງໄປທ່ຽວເລີຍເນາະ ໄປທ່ຽວກຸງເທບ. ທ່ຽວແລ້ວບໍ່ໄດ້ໄປຈັກເທື່ອ ໄປທ່ຽວກຸງເທບຈັກຢູ່ໃສເນາະ ຈັກຫຍັງ ບໍ່ຈັກແລ້ວ ບັດໄປແລ້ວກັບມາໄດ້ບໍ່ແມ່ ວ່າກັບມາບໍ່ໄດ້ແລ້ວ ບໍ່ຈັກວ່າ. ບ່າວຈິດວ່າ ເອົາໄປແລ້ວ ຊິໃຫ້ແມ່ກັບມາເອງເນາະ ເພິ່ນກໍຄື ກັບມາບໍ່ໄດ້ແລ້ວ ກັບມາບໍ່ໄດ້ ບໍ່ເປັນໜັງສືເນາະ ຢ້ານມາບໍ່ຮອດບ້ານ ພີ່ນ້ອງ. ບ່າວຈິດກໍຊິໄດ້ພາເພິ່ນໄປ ແລ້ວກໍພາກັບມາເນາະ ຄັ້ງແລກເນາະ. ເຄີຍເຫັນຢູ່ບໍ່ ຕຶກສູງໆ? ບໍ່ເຫັນເທື່ອ. ບໍ່ເຄີຍເຫັນຈັກເທື່ອເນາະ. ບໍ່ເຄີຍເຫັນຈັກເທື່ອ ຕຶກສູງ ບໍ່ເຄີຍເຫັນ. ຕຶກສູງໆນີ້ ມາຢູ່ບ້ານເຮົາມີແຕ່ທົ່ງໄຮ່ທົ່ງນາຊີ້ແຫຼະເນາະ ພີ່ນ້ອງເອີຍ ບໍ່ເຄີຍເຫັນເນາະ. ທົ່ງນາຊີ້ແຫຼະ. ໄປເຮັດງານກະເຮັດງານສວນເນາະ ທາງອີ່ແມ່ເພິ່ນເຮັດງານສວນ 9 ປີ 10 ປີ ໄດ້ກັບມາຢູ່ບ້ານກະຈັກປີແຫຼະ? 7 ປີ 8 ປີ ໂອ້ 8 ປີນີ້ແຫຼະ. 7 ປີ 8 ປີນີ້ເນາະ. ຕຶກສູງໆກໍບໍ່ເຄີຍເຫັນເນາະ. ເຄີຍເຫັນບໍ່ລົດໄຟ? ບໍ່ ລົດໄຟກໍບໍ່ເຄີຍເຫັນ. ລົດໄຟອັນ ລົດໄຟກໍບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນ. ດຽວຖ້າວ່າມີໂອກາດໄດ້ໄປເນາະ ດຽວຊິພາແມ່ໄປທ່ຽວ ໄປນັ່ງລົດໄຟເນາະ ພີ່ນ້ອງ ລົດໄຟຟ້າ ລົດໄຟຟ້າ ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໃນໂທລະສັບກໍບໍ່ເຄີຍເຫັນບໍ່? ເຄີຍເຫັນແຕ່ໃນໂທລະສັບເດີ ບໍ່ໄດ້ຂີ່ ບໍ່ໄດ້ຂີ່ ບໍ່ໄດ້ໄປເນາະ. ບໍ່ເຄີຍເຫັນເນາະ ບໍ່ເຄີຍຂີ່. ດຽວບ່າວຈິດຊິພາເພິ່ນໄປຂີ່ລົດໄຟຟ້າເນາະ ຢູ່ທີ່ປະເທດໄທ ພາໄປທ່ຽວບ່ອນຕ່າງໆນັ້ນແຫຼະເນາະ. ຖ້າວ່າງົບຫຼາຍເນາະ ຖ້າວ່າເງິນຫຼາຍກໍຊິພາທ່ຽວທົ່ວກຸງເທບພຸ້ນແຫຼະ. ແລ້ວກະເຄີຍຂຶ້ນບໍ່ຫ້າງ? ຈັກບໍ່ຫ້າງເປັນແນວໃດ? ບໍ່ເຄີຍຂຶ້ນຈັກເທື່ອຫ້າງ. ຫ້າງເນາະ ບ່າວຈິດຢາກຊິພາເພິ່ນໄປທ່ຽວຫ້າງແດ່ ໄປນັ່ງລົດໄຟ ໄປຫຼາຍໆບ່ອນ ໄປເປີດໂລກກວ້າງເນາະ ພີ່ນ້ອງເອີຍ. ກໍຄືຄັ້ງໜຶ່ງໃນຊີວິດເນາະ ຖ້າວ່າໄດ້ມີໂອກາດໄປແລ້ວ ກໍຢາກຈະພາເພິ່ນແບບວ່າທ່ຽວເຕັມທີ່ເນາະ ພາໄປທ່ຽວກຸງເທບ. ເຕັມທີ່ກໍເຕັມທີ່ໄປແລ້ວ ບໍ່ມີເງິນ. ຍັງບໍ່ ເງິນກໍບໍ່ຫຼາຍເນາະ. ບ່າວຈິດມີງົບປະມານ 7,000 ບາດເນາະ ບໍ່ຮູ້ວ່າຊິໄປຮອດໃສແຫຼະ ກະມີບໍ່ຫຼາຍເນາະ. ກະໄປລຸ້ນເບິ່ງນຳກັນວ່າ 7,000 ບາດນີ້ຊິໄປແລ້ວກະໄປທ່ຽວຮອດໃສເນາະ ຊິມາຮອດບ້ານຫຼືບໍ່ເນາະ. ກະຈະໄປປະມານ 4-5 ມື້ເນາະແມ່. ປະມານອາທິດໜຶ່ງ ປະມານນີ້ເນາະ 4-5 ມື້ ແລ້ວກະພາເພິ່ນກັບ ປະມານນີ້ເນາະ. ກະບ່າວຈິດກະຢາກຊິເຮັດຄວາມຝັນຂອງຕົວເອງໃຫ້ເປັນຈິງເນາະ ເມື່ອມີລາຍໄດ້ຈາກຢູທູບແລ້ວ ກະຢາກຊິພາເພິ່ນໄປທ່ຽວຄັ້ງໜຶ່ງໃນຊີວິດຂອງອີ່ແມ່ເນາະ. ເພິ່ນກະບໍ່ເຄີຍໄປຈັກເທື່ອກຸງເທບ. ບໍ່ເຄີຍໄປແລ້ວ. ເຄີຍໄດ້ຍິນແຕ່ຊື່ເນາະ. ຫ້າງສີ ບໍ່ເຄີຍໄປ ໄດ້ຍິນແຕ່ຊື່ແລ້ວ. ບໍ່ ເຫັນແຕ່ນຳໂທລະສັບນະ ບໍ່ເຫັນ ບໍ່ຈັກ. ບໍ່ເຄີຍເຂົ້າ ວ່າຊັ້ນຊະເນາະ. ບໍ່ເຄີຍເຂົ້າເທື່ອ. ບ່າວຈິດຍັງກັງວົນຢູ່ເນາະ ກັງວົນອັນເວລາແມ່ໄປທ່ຽວຫ້າງຊີ້ນະ ເວລາເພິ່ນຢາກເຂົ້າຫ້ອງນ້ຳຊີ້ ຢ້ານເພິ່ນເຂົ້າບໍ່ເປັນ. ບໍ່ເປັນແລ້ວ. ບໍ່ເປັນ ບໍ່ເຄີຍເຂົ້າເທື່ອ. ເພາະວ່າຢູ່ໃນຫ້ອງນ້ຳໃນຫ້າງນີ້ ເພິ່ນຊິຫຼູເນາະ ເພິ່ນຊິມີປຸ່ມກົດນັ້ນນີ້ຫັ້ນນະ. ບ່າວຈິດໄປແລກໆຍັງເຮັດບໍ່ເປັນວ່າຊັ້ນເນາະ. ບໍ່ເປັນແລ້ວ. ຍັງກັງວົນຢູ່ເນາະ ຊິພາເພິ່ນໄປທ່ຽວຫ້າງ ໄປກຸງເທບນີ້ນະ ຢ້ານເພິ່ນແບບກົດຊັກໂຄກບໍ່ເປັນນະນະ. ບໍ່ເປັນ. ບໍ່ໄດ້ຄືບ້ານເຮົາໃດ ບ້ານເພິ່ນນະ ກົດຈັກເທື່ອ. ບ້ານເພິ່ນແບບວ່າພັດທະນາເນາະ ຈະເລີນ. ຈະເລີນເດ້ ບ້ານເຮົາບໍ່ສະບາຍບັດນີ້ເນາະ. ຢູ່ໄທມັນຈະເລີນເດ້. ບ້ານເພິ່ນແບບມັນຈະເລີນ ຫ້ອງນ້ຳອີ່ຫຍັງຕ່າງໆນີ້ກໍຄືແບບສະອາດນະເນາະ. ຢ້ານອີ່ແມ່ເພິ່ນກົດຊັກໂຄກບໍ່ເປັນ. ບໍ່ເປັນແຫຼະ ບໍ່ເປັນຊິອົດເອົາກໍພໍແຮງແລ້ວແມ່. ອົດກໍບໍ່ໄຫວແລ້ວເນາະ. ບໍ່ໄຫວກໍບອກ. ບໍ່ໄຫວເລີຍ. ອ່ະ ກະປະມານນີ້ເນາະ ມາແຈ້ງພີ່ໆ FC ຄລິບນີ້ກະບ່າວຈິດຊິພາທາງແມ່ເພິ່ນໄປທ່ຽວກຸງເທບເນາະ. ຢາກໄປຢູ່ບໍ່ເຈົ້າກະ? ຢາກໄປຢູ່ ຄິດຮອດລູກຢູ່. ເອີ ຢາກໄປຢູ່ເນາະ ຫຼັກໆກໍຄືຢາກໄປຢ້ຽມລູກເນາະ ຢ້ຽມລູກກໍຄືນ້ອງສາວ ຢ້ຽມລູກແຫຼະ ນ້ອງສາວຫຼ້າຂອງບ່າວຈິດເອງ. ສາວຫຼ້ານີ້. ເພິ່ນກໍປ່ວຍເປັນໂລກມະເຮັງພີ່ນ້ອງເອີຍ ເຈີສຶກໜັກຕັ້ງແຕ່ອາຍຸຍັງນ້ອຍໆເລີຍເນາະ. ເພິ່ນກະມີແຟນເປັນຄົນໄທເນາະ ຊິມາບ້ານກະຍາກ ຍາກເລີຍ ມາບໍ່ໄດ້ແລ້ວ. ມີແຟນເປັນຄົນໄທ ຊິກັບມາບ້ານກະແບບວ່າມັນຫຍຸ້ງຍາກຫັ້ນນະເນາະ. ກັບອີກຢ່າງກະທາງນ້ອງເພິ່ນກະເມື່ອເຈີໂລກຮ້າຍກະບໍ່ໄດ້ເຮັດງານ ເງິນກະບໍ່ມີເນາະ ຊິມາບ້ານກະບໍ່ໄດ້. ທາງບ່າວຈິດກະຫາກະມາແຕ່ເຮັດງານເນາະ ແລ້ວກະບວກກັບເງິນຢູທູບນີ້ກະພໍມີຢູ່ຕອນນີ້ ກະເລີຍຢາກຊິເຮັດຄວາມຝັນໃຫ້ເປັນຈິງ ຢາກຊິພາແມ່ໄປທ່ຽວກຸງເທບຄັ້ງແລກໃນຊີວິດເນາະ. ເອີ ມາລຸ້ນນຳກັນເນາະວ່າເຮົາຊິໄປມື້ໃດກະຍັງບໍ່ແນ່ບໍ່ນອນເນາະ. ແຕ່ກະຈະມາແຈ້ງພີ່ໆ FC ໃນຄລິບນີ້ເນາະ ວ່າບ່າວຈິດຊິພາແມ່ໄປທ່ຽວກຸງເທບທີ່ປະເທດໄທ. ດີໃຈບໍ່? ດີໃຈແຫຼະ ລູກຊິພາໄປເນາະ. ບໍ່ເຄີຍເຫັນຈັກເທື່ອກໍດີໃຈແລ້ວ. ພາເພິ່ນໄປເປີດໂລກກວ້າງເນາະ ຄັ້ງໜຶ່ງໃນຊີວິດເພິ່ນ. ນ້ຳຕາກໍຍ້ອຍອີກເດີ ຍ້ອຍອີກ. ນ້ຳຕາຍ້ອຍ ເພາະວ່າເປັນຕ້ອກະຈົກ ຕອນນີ້ກະເລີ່ມບໍ່ເຫັນຮຸ່ງແລ້ວພີ່ນ້ອງເອີຍ. ຖ້າວ່າຊິໄປລອກອອກກະຄືຊິແນວໃດ ເງິນບໍ່ມີເນາະ ເງິນບໍ່ຫຼາຍ. ບໍ່ມີເງິນນີ້ແຫຼະ ມັນບໍ່ມີເງິນ. ແລະອີກຢ່າງໜຶ່ງກະ ເງິນບໍ່ຫຼາຍແລ້ວ ໄປບໍ່ໄດ້. ອີກຢ່າງໜຶ່ງກະລອກມາກະ ແບບວ່າຢູ່ບ້ານເຮົາເນາະ ທາງແມ່ເພິ່ນກະອົດເຮັດວຽກບໍ່ໄດ້ຫັ້ນນະ ເພາະວ່າຖ້າວ່າລອກມາ ມັນກະຕ້ອງໄດ້ພັກຜ່ອນຢູ່ຮົ່ມເນາະ ບໍ່ໃຫ້ສາຍຕາຖືກແດດ. ຊິອົດເຮັດວຽກໄດ້ບໍ່ເນາະ? ເພິ່ນເຄີຍເຮັດວຽກເນາະ ນີ້ຕາເພິ່ນກະຊິເລີ່ມບໍ່ເຫັນຮຸ່ງແລ້ວ ຕອນນີ້ກະນັ່ງເວົ້າຢູ່ກະນ້ຳຕາອອກເລີຍ ນ້ຳຕາມັນໄຫຼອອກ. ຕາຍ້ອຍ ມັນປວດ ນອນເຈັບຕາແທ້ນີ້ຫວາ. ເປັນຕົວເອງເຈັບຕາ ມົວໆ ແລ້ວໄປພຸ້ນດຽວ ເພິ່ນກໍມົວໆ ແລ້ວ ມົວໆ. ເນາະ ເພິ່ນກໍຮ່າງກາຍກໍບໍ່ແຂງແຮງເດ້ ທາງແມ່ກໍ ເນາະ ກະຖ້າວ່າພີ່ໆ FC ທ່ານໃດເນາະ ທີ່ຢາກຈະສະໜັບສະໜູນ ຢາກຊິສົມທົບບ່າວຈິດ ຢາກສານຝັນຂອງບ່າວຈິດເນາະ ພາແມ່ໄປທ່ຽວຫຼາຍໆທີ່ຫຼາຍໆບ່ອນ ກະຊັບພອດໄດ້ເດີເນາະພີ່ນ້ອງເອີຍ ພໍໄດ້ເປັນຄ່າເດີນທາງເນາະ. ບ່າວຈິດກະມີບໍ່ຫຼາຍ ງົບກະປະມານ 7000 ເນາະ 7000 ບາດ ບໍ່ຮູ້ວ່າຊິໄປຮອດໃສແຫຼະນະ. ຖ້າວ່າມາບໍ່ຮອດກະພຸ້ນແຫຼະ ພາແມ່ເຮັດງານຢູ່ພຸ້ນແຫຼະເນາະ ຫາເງິນຂາກັບມາ. ບໍ່ໄດ້ມາເລີຍຕິ ມາບໍ່ຮອດ. ເອີ ອ່ະເນາະ ບ່າວຈິດກະມາແຈ້ງພີ່ໆ FC ເດີເນາະ ບ່າວຈິດຊິພາແມ່ໄປທ່ຽວກຸງເທບເນາະ ຄັ້ງແລກໃນຊີວິດຂອງເພິ່ນ ເພິ່ນບໍ່ເຄີຍເຫັນຈັກເທື່ອ ກຸງເທບກຸງໄທເປັນຈັ່ງໃດເນາະ. ໄປຢູ່ບ້ານນອກຊື່ ໄປກໍບໍ່ໄດ້. ໄປກໍຢູ່ແຖວນະຄອນນາຍົກເນາະ ໃກ້ໆກັບກຸງເທບຫັ້ນແຫຼະ ແຕ່ວ່າບໍ່ມີໂອກາດໄດ້ໄປເຫັນກຸງເທບຈັກເທື່ອ ບໍ່ເຄີຍເຫັນຕຶກສູງໆ ບໍ່ເຄີຍຂີ່ລົດໄຟ ບໍ່ເຄີຍທ່ຽວຫ້າງເນາະ. ບໍ່ເຄີຍເທື່ອແລ້ວຫ້າງນະ. ໂອເຄເນາະ ດຽວບ່າວຈິດຊິພາເພິ່ນໄປເບິ່ງຕົວຈິງເນາະ ວ່າຊິເປັນຈັ່ງໃດ ຖ້າຕິດຕາມຮັບຊົມເບິ່ງເດີເນາະ ພີ່ນ້ອງເອີຍ ວ່າບ່າວຈິດຊິໄປມື້ໃດ ຊິພາແມ່ໄປທ່ຽວໃສເນາະ ຖ້າຕິດຕາມໄວ້ນະ ຖ້າຕິດຕາມຮັບຊົມເນາະ. ອ່ະເນາະ ອອນລາຍກໍຍ້າຍຫ້າງແລ້ວບັດນີ້ ກໍຄືຊິມີປະມານນີ້ ບ່າວຈິດກໍມາແຈ້ງພີ່ໆ FC ເນາະ. ກະຍັງບໍ່ຮູ້ວ່າຊິໄປມື້ໃດເນາະ ແຕ່ກະປະມານອີກ 4-5 ມື້ເນາະ ປະມານນີ້. ນ້ຳຕາຍ້ອຍແລ້ວພີ່ນ້ອງເອີຍ ນ້ຳຕາຍ້ອຍ. ເຂົາກໍເລີຍອາຍ ພໍອາຍເພິ່ນຢູ່ດອກ ນ້ຳຕາຍ້ອຍແຍງໆ. ເນາະ ຊີ້ແຫຼະເນາະ ເພິ່ນກໍຮ່າງກາຍກໍບໍ່ແຂງແຮງ ບ່າວຈິດກະແນວໃດລະ ອົດເປັນຫ່ວງບໍ່ໄດ້ພີ່ນ້ອງເອີຍ. ຮອດຍາມໄຮ່ຍາມນາກະມາເຮັດນາຊ່ອຍເພິ່ນ ແຕ່ວ່າປີນີ້ບ່າວຈິດຍັງບໍ່ແນ່ໃຈເນາະວ່າຊິໄດ້ຢູ່ຊ່ອຍບໍ່ ເພາະວ່າຢາກຊິໄປເຮັດງານແດ່ເນາະ ຕອນນີ້ກະເງິນກະເລີ່ມເບິດແລ້ວເນາະ. ມາບ້ານເລີ່ມເບິດແລ້ວ. ບັນຍາກາດເຢັນໆເນາະ ຕອນແລງໆ ພີ່ນ້ອງເອີຍ ມານັ່ງໂອ້ລົມ ມາແຈ້ງພີ່ໆ FC ເລີຍເນາະ. ໂອເຄ ສຳລັບຄລິບນີ້ກະຈະເປັນປະມານນີ້ເດີເນາະ ພີ່ນ້ອງເອີຍ ຖ້າຕິດຕາມຮັບຊົມໄວ້ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຝາກກົດໄລກົດແຊ ກົດຕິດຕາມ ຝາກເບິ່ງໂຄສະນາໃຫ້ບ່າວຈິດແດ່ເນາະ ເພື່ອຊິໄດ້ມີລາຍໄດ້ໃນການເດີນທາງໃນຄັ້ງນີ້ເນາະ. ເນາະ ໄດ້ໄປກໍຜື່ນແລ້ວ ໄດ້ໄປ. ຜື່ນບໍ່? ດີໃຈບໍ່? ດີໃຈແລ້ວ ຢາກໄປຢູ່. ເນາະ ໂອເຄ ສົມຄວນແລ້ວເນາະພີ່ນ້ອງເອີຍ. ຕອນນີ້ກໍຖືວ່າເວລາກໍຄືຊິຍືດຍາວແຫຼະ ບ່າວຈິດກໍຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເນາະ ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນ. ກະຖ້າຕິດຕາມຮັບຊົມເບິ່ງເນາະ ວ່າບ່າວຈິດຊິໄປມື້ໃດ ດຽວຊິມາແຈ້ງອີກທີໜຶ່ງເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍໂຕໃຫ້ຄຳວ່າສະບາຍດີ ຂໍໂຕລາໄປກ່ອນພີ່ນ້ອງເອີຍ. ບາຍບາຍ.